ງການນີ້ຈະຊ່ວຍໃຫ້ເຂດຊັງຈຽງກາຍເປັນ CBD ຫຼື Central Business District ຫຼື ເຂດສູນການທຸລະກິດທີ່ສຳຄັນ ແລະ ຄຶກຄື້ນທີ່ສຸດແຫ່ງໜຶ່ງ ໃນການເຊື່ອມໂຍງການຄ້າລະຫວ່າງລາວ-ຈີນ ແລະ ພາກພື້ນອາຊຽນຢ່າງເຕັມຮູບແບບ. ສູນການຄ້າຊັງຈຽງ ຊັງຈຽງ Shopping Center ຖືເປັນຍ່ານການຄ້າ ແລະ ສູນທຸລະກິດຈີນທີ່ໃຫຍ່ ມີປະຫວັດສາດມາຢ່າງຍາວນານໃນນະຄອນຫຼວງວຽງຈັນ. ສຳລັບອະນາຄົດຕໍ່ໜ້າ, ແນວໂນ້ມຄວາມຈະເລີນຮຸ່ງເຮືອງຂອງຊັງຈຽງ ຄາດວ່າຈະພັດທະນາ ແລະ ປ່ຽນໂສມໜ້າໃໝ່ໄປໃນສາມຮູບແບບຫຼັກທີ່ໂດດເດັ່ນທີ່ສຸດ ດັ່ງນີ້: ໜຶ່ງ, ການເປັນສູນການຄ້າ ແລະ ໂລຈິສຕິກແບບຄົບວົງຈອນ ດ້ວຍທີ່ຕັ້ງທີ່ຢູ່ໃກ້ກັບໃຈກາງເມືອງ ແລະ ສະໜາມບິນສາກົນວັດໄຕ. ຊັງຈຽງຈະຍົກລະດັບຈາກພຽງແຕ່ຕະຫຼາດຂາຍຍົກຂາຍຍ່ອຍ ໄປສູ່ການເປັນສູນກະຈາຍສິນຄ້າ ແລະ ຄັງສິນຄ້າທີ່ອັດສະລິຍະ E-commerce Integration ຈະມີການເຊື່ອມໂຍງລະຫວ່າງການຄ້າແບບມີໜ້າຮ້ານ ອອບຟິດ ແລະ ອອນລາຍຫຼາຍຂຶ້ນ. ຮ້ານຄ້າຕ່າງໆຈະຫັນມາໃຊ້ລະບົບການຊຳລະເງິນດິຈິຕອນ ແລະ ເປັນຈຸດພັກ, ຈຸດກະຈາຍສິນຄ້າທີ່ສັ່ງຈາກຈີນໂດຍກົງ. ໂລຈິສຕິກທີ່ທັນສະໄໝ, ການຂົນສົ່ງສິນຄ້າເຂົ້າອອກຈະມີລະບົບ ແລະ ຄວາມວ່ອງໄວກວ່າເກົ່າ ເພື່ອຮອງຮັບການຂະຫຍາຍຕົວຂອງເສັ້ນທາງລົດໄຟລາວ-ຈີນ. ສອງ, ການຫັນເປັນຍ່ານທຸລະກິດ ຫຼື ການບໍລິການທີ່ທັນສະໄໝ Modern Business and Service District ຮູບແບບກາຍະພາບຂອງຊັງຈຽງຈະມີຄວາມເປັນຕົວເມືອງທີ່ທັນສະໄໝຫຼາຍຂຶ້ນ ເພື່ອດຶງດູດກຸ່ມລູກຄ້າໃໝ່ໆ ທີ່ບໍ່ແມ່ນແຕ່ກຸ່ມຊື້ເຄື່ອງອຸປະໂພກບໍລິໂພກທົ່ວໄປ. ຈະມີການພັດທະນາອາຄານສູງ, ຄອນໂດ, ຫ້ອງການໃຫ້ເຊົ່າ, Office Space ແລະ ໂຮງແຮມທີ່ມີຄວາມທັນສະໄໝ ເພື່ອຮອງຮັບນັກທຸລະກິດ ແລະ ນັກທ່ອງທ່ຽວຕ່າງໆ, ໂດຍສະເພາະນັກທ່ອງທ່ຽວຈີນ. ສູນລວມຄວາມບັນເທີງ ແລະ ຮ້ານອາຫານ ຈະກາຍເປັນໄຊນາທາວທີ່ເຕັມໄປດ້ວຍແຫຼ່ງທ່ອງທ່ຽວໃນຍາມຄ່ຳຄືນ, ຮ້ານອາຫານຈີນລະດັບພຣີມຽມ ແລະ ສະຖານທີ່ທ່ອງທ່ຽວແບບຄົບວົງຈອນ ທີ່ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພກວ່າເກົ່າ. ສາມ, ການຫັນເປັນດິຈິຕອນ ຫຼື ສັງຄົມໄຮ້ເງິນສົດ Digital Cash Ecosystem ຄວາມຈະເລີນໃນຮູບແບບນີ້ຈະເຫັນໄດ້ຢ່າງຊັດເຈນທີ່ສຸດໃນການເຮັດທຸລະກຳປະຈຳວັນ, ການຊຳລະເງິນຂ້າມຜ່ານພົມແດນ, ການນຳໃຊ້ລະບົບ QR Code ທີ່ເຊື່ອມຕໍ່ລະຫວ່າງທະນາຄານລາວ ແລະ ທະນາຄານຈີນ ໂດຍໃຊ້ WhatsApp Pay, Alipay, LAPS ຈະສະດວກສະບາຍເຖິງ 100 ສ່ວນຮ້ອຍ, ເຮັດໃຫ້ການຄ້າຂາຍມີຄວາມສະດວກວ່ອງໄວສູງຂຶ້ນ. ການບໍລິການທີ່ໃຊ້ເຕັກໂນໂລຊີ ບໍ່ວ່າຈະເປັນການຈອງໂຮງແຮມ, ການສັ່ງອາຫານ ຫຼື ການບໍລິການຂົນສົ່ງໃນຍ່ານນີ້ ຈະເຮັດຜ່ານແອັບພລິເຄຊັນທັງໝົດ. ອະນາຄົດຊັງຈຽງຈະບໍ່ພຽງແຕ່ເປັນຕະຫຼາດຂາຍເຄື່ອງຈີນລາຄາຖືກຄືໃນອະດີດ, ແຕ່ຈະເຕີບໂຕໄປໃນຮູບແບບຍ່ານທຸລະກິດ ແລະ ການຄ້າດິຈິຕອນລາວ-ຈີນ Sino Lao Digital Business District ທີ່ມີຄວາມທັນສະໄໝ, ເປັນລະບົບ ແລະ ເປັນສູນກາງທາງດ້ານເສດຖະກິດທີ່ສຳຄັນ ທີ່ເຊື່ອມໂຍງເຕັກໂນໂລຊີ ແລະ ການບໍລິການເຂົ້າຫາກັນຢ່າງເຕັມຮູບແບບ.